ອະນາຄົດ. ໃນວັນທີ 9 ທັນວາ 2025 ຍາທ່ານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ແລະ ສັດທາຍາດໂຍມຊາວພຸດ ໄດ້ເດີນທາງໄປຢ້ຽມຢາມວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງພະອາຈານ ຕຸງ ຈັນທະວົງ ປະທານອົງການພຸດທະສາສະໜາສຳພັນແຂວງວຽງຈັນ ພ້ອມດ້ວຍການນຳແຂວງ, ເມືອງ, ພະສົງສາມະເນນ ແລະ ນ້ອງນັກຮຽນ ຕະຫຼອດຮອດອອກຕົນຍາດໂຍມເຂົ້າຮ່ວມ. ການເດີນທາງມາຢ້ຽມຢາມຂອງຄະນະປະທານສູນກາງອົງການພຸດທະສາສະໜາສຳພັນລາວຄັ້ງນີ້ ແມ່ນເພື່ອລົງມາຕິດຕາມເບິ່ງສະຖານທີ່ວັດວາອາຮາມ, ໂດຍສະເພາະວັດປ່າວັງຊ້າງ ບ້ານໂພນເງິນ ເມືອງໂພນໂຮງ ແຂວງວຽງຈັນແຫ່ງນີ້ ເປັນວັດໃໝ່ທີ່ຫາກໍມີພະສົງສາມະເນນມາປະຈຳຢູ່ພຽງ 1 ປີ. ແຕ່ເຖິງແມ່ນວ່າຈະເປັນວັດໃໝ່, ແຕ່ມີຮ່ອງຮອຍປະຫວັດສາດທີ່ສຳຄັນຄື ພະພຸດທະຮູບແກະສະຫຼັກໃສ່ຫີນຜາ ທີ່ມີອາຍຸນັບພັນປີ ແລະ ມີທຳມະຊາດປ່າໄມ້ສາຍນ້ຳທີ່ອຸດົມສົມບູນແກ່ການອະນຸລັກຮັກສາ ໃຫ້ກາຍເປັນສະຖານທີ່ປະຕິບັດທຳ ແລະ ເປັນບ່ອນທ່ຽວຊົມຊອກຮູ້ປະຫວັດຄວາມເປັນມາຂອງສະຖານທີ່ວັງຊ້າງແຫ່ງນີ້. ເຊິ່ງໃນໂອກາດທີ່ຍາທ່ານ ມະຫາເວດ ມະເສໄນ ໄດ້ລົງມາຢ້ຽມຢາມຄັ້ງນີ້, ເພິ່ນກໍໄດ້ເນັ້ນຢ້ຳໃຫ້ການນຳແຂວງ, ການນຳເມືອງ, ພໍ່ແມ່ປະຊາຊົນ, ໂດຍສະເພາະວັດປ່າວັງຊ້າງ ໃຫ້ພ້ອມພຽງກັນອະນຸລັກຮັກສາ ແລະ ພັດທະນາຕໍ່ຍອດທຳມະຊາດໃນເຂດນີ້ໃຫ້ກາຍເປັນບ່ອນດຶງດູດນັກທ່ອງທ່ຽວ ໃຫ້ໄດ້ເຂົ້າມາທ່ຽວຊົມໃນອະນາຄົດ. ມື້ນີ້ຂ້ານ້ອຍອາດຕະມາ ໃນນາມປະທານ ອພສ ສູນກາງ ແລະ ໃນນາມເຈົ້າທີ່ການວັດສີສະເກດ ພ້ອມດ້ວຍຄະນະສົງ ອອກຕົນຍາດໂຍມອີກສາມວັດ ໄດ້ນຳເຄື່ອງອຸປະໂພກບໍລິໂພກຕ່າງໆ ມານ້ອມຖວາຍໃຫ້ແກ່ພະສົງຫ້າວັດ ໂດຍສະເພາະວັດປ່າວັງຊ້າງ ຖືວ່າເປັນພິເສດ. ສະຖານທີ່ນີ້ ອາດຕະມາກໍໄດ້ມາສອງເທື່ອ, ເທື່ອນີ້ເປັນເທື່ອທີສອງ ມາເຫັນແລ້ວກໍໜ້າຊື່ນໃຈ ດີໃຈ ທີ່ມີພູເຂົາ ມີປ່າໄມ້ເປັນທຳມະຊາດ ແລະ ກໍມີນ້ຳ ກໍຖືວ່າເປັນວັດທີ່ສຳຄັນ ເປັນວັດທີ່ເກົ່າແກ່. ອັນນີ້ກໍຂໍຝາກຍາທ່ານ ບຸນທະວີ ປະສິດທິສັກ ໃນນາມກຳມາທິການສານຸປະການ ໃຫ້ເພິ່ນມາສຳຫຼວດມູນຄວາມເປັນມາຕ່າງໆ ທັງຫຼາຍທັງປວງ ໃຫ້ເປັນປຶ້ມເອກະສານ ແລະ ກໍສົມທົບທັງ ອພສ ແຂວງເຮົາ ທັງເຈົ້າແຂວງເຮົາ ຫຼື ວັດທະນະທຳແຂວງ ແນວລາວສ້າງຊາດແຂວງເຮົາ ໃຫ້ໄດ້ປະຫວັດຄັກໆ ຖາມເອົານຳຜູ້ເຖົ້າຜູ້ແກ່ທັງຫຼາຍທັງປວງ ເຖິງຈະບໍ່ຖືກ ກໍພໍໃຫ້ມັນໄດ້ເປັນເຫຼັ້ມນະ ສິ່ງທີ່ແບບນີ້ນະ ທີ່ຈິງມີມາແຕ່ດົນແລ້ວ ພວກເຮົາກໍບໍ່ໄດ້ມາຄົ້ນຄວ້າ. ຕໍ່ໄປນີ້ ພະອາຈານສົມບູນເພິ່ນຢູ່ນີ້ ກໍເປັນພະສົງນັກພັດທະນາ ໄດ້ມາພັດທະນາແຫຼ່ງບ່ອນນີ້ໃຫ້ເປັນແຫຼ່ງສັກກາລະບູຊາ ແລ້ວກໍເປັນແຫຼ່ງທ່ອງທ່ຽວ. ອາດຕະມາໄດ້ໄປຫຼາຍປະເທດເນາະ ປະເທດຕ່າງໆ ໂດຍສະເພາະປະເທດຈີນ ປະເທດຫວຽດນາມ ເມື່ອເຂົາມີທຳມະຊາດສວຍງາມແລ້ວ ເຂົາຈະມີເສີມເຂົ້າ ເສີມປ່າ ເສີມຫຼາຍໆແນວເຂົ້າໄປ ມັນສາມາດດຶງດູດເອົາຄົນທົ່ວໂລກ ຄົນທົ່ວໂລກມາ ເຂົາເງິນມານະ ເຂົາເຈົ້າເກັ່ງຕົວນີ້ ເຂົາເຈົ້າເກັ່ງກວ່າເຮົາ. ພວກເຮົາມີທຳມະຊາດແລ້ວ ແຕ່ເຮົາບໍ່ຕໍ່ຍອດ. ມັນບໍ່ໄດ້ເວົ້າໃຫ້ໃຜເດີ ເວົ້າທີ່ໄປເຫັນມານະ. ອັນເຮົາມາຕໍ່ຍອດໃຫ້ມັນງາມໆ ປະຊາຊົນຢູ່ໃກ້ຄຽງນີ້ກໍໄດ້ເງິນ ແຂວງເຮົາກໍໄດ້ເງິນ ປະເທດຊາດເຮົາກໍໄດ້ເງິນ ນີ້ນະ ໂຕນີ້ມັນອຳນວຍໃຫ້ແລ້ວ ມັນອຳນວຍໃຫ້ແລ້ວ. ກໍເຮັດເປັນເອກະສານເປັນປຶ້ມ ແລ້ວກໍຜູ້ມາວັດນີ້ ເຮົາກໍແຈກ ໂດຍສະເພາະພວກທີ່ໄກນຳທ່ຽວຫັ້ນນະ ເອົາປະເທດໃດມາ ມາທ່ຽວ ກໍໃຫ້ເວົ້າໃຫ້ມັນຫຼ່ຽນໄຫຼ ໂຕນີ້ນະ ຂໍຝາກ ອັນ ຂໍຝາກເປັນພິເສດ ໂຕນີ້ ບໍ່ໄດ້ເວົ້າແຕ່ບ່ອນນີ້ ເວົ້າມາຫຼາຍບ່ອນແລ້ວ ເວົ້າມາຫຼາຍບ່ອນແລ້ວ. ບາງໜຶ່ງອາທິດທີ່ຜ່ານມາກໍໄປຈີນ ເຂົາເຈົ້າຢູ່ໃນລະດັບໂລກ ວັດເຂົາເຈົ້າເປັນແຫຼ່ງທ່ອງທ່ຽວລະດັບໂລກ. ນອກຈາກມີທຳມະຊາດເຂົາເສີມເຂົ້າ ທັງຕົ້ນໄມ້ ທັງດອກໄມ້ ເຮົາຄືກັນ ໄດ້ບ່ອນນີ້ຖືວ່າຄັກແລ້ວ. ກໍຂໍຊົມເຊີຍ ຂໍຊົມເຊີຍ ກໍຂໍຝາກຍາທ່ານສົມບູນ ຂໍຝາກນຳເຈົ້າແຂວງເຮົາ ນຳແນວລາວສ້າງຊາດ ແຂວງ ບ້ານ ເມືອງ ພາກັນພັດທະນາ ເຮົາຊິເປັນໃບໜ້າໃໝ່ ໂດຍສະເພາະໃຫ້ສູນກາງ ອພສ ເຮົາ ເມື່ອເຮົາປັບປຸງດີໆແລ້ວ ເຮົາກໍໂຄສະນາ. ໃນໂອກາດທີ່ຍາທ່ານພ້ອມດ້ວຍຄະນະລົງຢ້ຽມຢາມຄັ້ງນີ້ ກໍໄດ້ມອບຖວາຍຜ້າໄຕເຄື່ອງສັງຄະທານ ໃຫ້ແກ່ພະສົງສາມະເນນຈຳນວນຫ້າວັດ ພາຍໃນເມືອງໂພນໂຮງ ແຂວງວຽງຈັນ ລວມມູນຄ່າເກືອບ 100 ລ້ານກີບ ປະກອບມີ ວັດປ່າວັງຊ້າງ, ວັດໂພນຍາງ, ວັດວັງມົນ, ວັດນາເລົາ ແລະ ວັດໂພນໂຮງ, ພ້ອມທັງຮັບຊົມການສະແດງສິລະປະຈາກນ້ອງນັກຮຽນໂຮງຮຽນໂຊກໄຊ ທີ່ເດີນທາງມາຕ້ອນຮັບຍາທ່ານໃຫຍ່ໃນຄັ້ງນີ້ດ້ວຍ. ອີງຕາມບົດລາຍງານຂອງຫ້ອງວ່າການນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມອົງການປົກຄອງໃນເມື່ອບໍ່ດົນມານີ້ ກ່ຽວກັບການປະຕິບັດວຽກງານພົ້ນເດັ່ນໃນເດືອນພະຈິກ 2025 ເຊິ່ງເຫັນໄດ້ວ່າ 1 ເດືອນຜ່ານມາ ນະຄອນຫຼວງວຽງຈັນໄດ້ສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ກະກຽມຄວາມພ້ອມດ້ານຕ່າງໆ ເພື່ອກ້າວເຂົ້າສູ່ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ຕາມແຜນທີ່ກຳນົດໄວ້ ໄດ້ຈັດຕັ້ງປະຕິບັດໂຄງການກໍ່ສ້າງເສັ້ນທາງບ່ວງເປົ້າໝາຍສະເພາະປີ 2025 ຈຳນວນຫົກໂຄງການຄື ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານສາລະຄຳ ຫາດົງໂພນເລົາ ຫາບ້ານສະຫວ່າງ ເມືອງຫາດຊາຍຟອງ ປະຕິບັດໄດ້ 87 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານນາໄຮ່ ຫາບ້ານຊາຍຟອງ ເມືອງຫາດຊາຍຟອງ ປະຕິບັດໄດ້ 90 ສ່ວນຮ້ອຍ. ໂຄງການກໍ່ສ້າງເບຕົງເສີມເຫຼັກ ແຕ່ທາງລົດໄຟລາວຈີນ ຫາບ້ານຫ້ວຍເຕີຍ ຫາບ້ານໂນນສະອາດ ເມືອງໄຊທານີ ປະຕິບັດໄດ້ 92 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານໂນນສະອາດ ຫາບ້ານລາດຄວາຍ ຫາບ້ານນາສາລາ ເມືອງໄຊທານີ ປະຕິບັດໄດ້ 72 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ແຕ່ບ້ານຕານມີໄຊ ຫາບ້ານນາຖົມ ເມືອງໄຊທານີ ປະຕິບັດໄດ້ 78 ສ່ວນຮ້ອຍ. ໂຄງການກໍ່ສ້າງທາງເບຕົງເສີມເຫຼັກ ຖະໜົນສີທອງ ຊ່ວງສາມແຍກທາງຕັດໃໝ່ບ້ານດົງນາທອງ ຫາໄຟແດງໜອງໜ້ຽວ ເມືອງສີໂຄດຕະບອງ ປະຕິບັດໄດ້ 97 ສ່ວນຮ້ອຍ. ນອກນັ້ນຍັງໄດ້ຈັດຕັ້ງປະຕິບັດໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນຈຳນວນສອງໂຄງການຄື ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນບ້ານດອນສິງຊູ ເມືອງສີໂຄດຕະບອງ ປະຕິບັດໄດ້ 85.63 ສ່ວນຮ້ອຍ. ໂຄງການປ້ອງກັນຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ປະຕິບັດໄດ້ 89 ສ່ວນຮ້ອຍ. ພ້ອມນີ້ຍັງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາປ້າຍໂຄສະນາ, ເທີບເງີບ, ການຖົມດິນ ແລະ ສືບຕໍ່ຕິດຕາມກວດກາການປຸກສ້າງ ພາຍຫຼັງທີ່ໄດ້ຮັບອະນຸຍາດປຸກສ້າງແລ້ວ, ໄດ້ສຳເລັດການປະດັບປະດາຕົວເມືອງ, ຕິດທຸງຊາດ, ທຸງພັກ, ທຸງທິວ ຕາມເສັ້ນທາງສາຍຫຼັກຄື ຖະໜົນສາມແສນໄທ, ເສດຖາທິລາດ, ຟ້າງຸ່ມ, ດອນຈັນ ແລະ ເສັ້ນທາງສຳຄັນອື່ນໆ ເພື່ອຕ້ອນຮັບງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ວັນທີ 10 ທັນວາ 2025 ຢູ່ທີ່ສະໂມສອນເມືອງໄຊເສດຖາ, ພະແນກຍຸຕິທຳນະຄອນຫຼວງວຽງຈັນ ຮ່ວມກັບສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ ແລະ ຫ້ອງການຍຸຕິທຳເມືອງໄຊເສດຖາ ໄດ້ຈັດງານສະເຫຼີມສະຫຼອງວັນສາກົນເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງປະຈຳປີ 2025 ຢ່າງເປັນທາງການ, ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັນ ຍຸ ຕິຄວາມຮຸນແຮງທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ, ໂດຍການເປັນປະທານຮ່ວມຂອງທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານນາງ ອິນທະນາ ບຸບຜາສະຫວັນ ຜູ້ອຳນວຍການສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ, ທ່ານ ບຸນເພັງ ການແກ້ວ ຫົວໜ້າຫ້ອງການຍຸຕິທຳເມືອງໄຊເສດຖາ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຈັດງານໃນຄັ້ງນີ້ແມ່ນກົງກັບມື້ສຸດທ້າຍຂອງບັ້ນການໂຄສະນາ 16 ວັນແຫ່ງການເຄື່ອນໄຫວ ເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ, ໂດຍໄດ້ຮັບທຶນສະໜັບສະໜູນຈາກມູນນິທິເອເຊຍປະຈຳລາວ ພາຍໃຕ້ແຜນງານ MP5 ໃນຍຸກທີ່ເຕັກໂນໂລຊີກ້າວໜ້າ, ການນຳໃຊ້ສື່ສັງຄົມອອນລາຍ ແລະ ອິນເຕີເນັດຢ່າງກວ້າງຂວາງ ໄດ້ເຮັດໃຫ້ເກີດຮູບແບບຄວາມຮຸນແຮງໃໝ່ຄື ຄວາມຮຸນແຮງທາງດິຈິຕອນ, ເຊິ່ງສົ່ງຜົນກະທົບຢ່າງຮ້າຍແຮງຕໍ່ສຸຂະພາບຈິດ, ກຽດສັກສີ, ຄວາມປອດໄພ ແລະ ຊີວິດສ່ວນຕົວຂອງແມ່ຍິງ ແລະ ເດັກຍິງ. ດັ່ງນັ້ນ, ການຈັດງານຄັ້ງນີ້ຈຶ່ງເປັນສ່ວນໜຶ່ງທີ່ສຳຄັນໃນການສົ່ງເສີມປູກຈິດສຳນຶກ ແລະ ການປ່ຽນແປງທັດສະນະຄະຕິໃຫ້ທຸກຄົນໄດ້ເຂົ້າໃຈ ແລະ ເຫັນໄດ້ຄວາມສຳຄັນຂອງການຄຸ້ມຄອງສິດທິແມ່ຍິງໃນຍຸກດິຈິຕອນ ແລະ ການປ້ອງກັນບໍ່ໃຫ້ເກີດຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ. ພາຍໃນງານໄດ້ມີການເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງງານວັນສາກົນເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ, ພ້ອມທັງຜ່ານສານຂອງທ່ານນາຍົກລັດຖະມົນຕີ ຕໍ່ກັບວຽກງານວັນສາກົນເພື່ອຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ, ເຊິ່ງກິດຈະກຳຫຼັກຂອງງານແມ່ນການຈັດເວທີສົນທະນາພາຍໃຕ້ຫົວຂໍ້ ການປົກປ້ອງ, ຊ່ວຍເຫຼືອ ແລະ ສົ່ງເສີມສິດທິແມ່ຍິງໃນຍຸກດິຈິຕອນ, ໂດຍມີຕົວແທນຈາກຫຼາຍພາກສ່ວນມາແບ່ງປັນປະສົບການ ແລະ ທັດສະນະກ່ຽວກັບການປ້ອງກັນແມ່ຍິງຜູ້ຕົກເປັນເຫຍື່ອຄວາມຮຸນແຮງໃນອອນລາຍ, ແນວທາງການຊ່ວຍເຫຼືອ ແລະ ການປະສານງານລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງ. ນອກນັ້ນຍັງມີກິດຈະກຳຖາມຕອບກ່ຽວກັບການຍຸຕິຄວາມຮຸນແຮງຕໍ່ແມ່ຍິງ ເພື່ອເອົາຂອງຂວັນລາງວັນ ແລະ ການຕັ້ງບູດສະແດງຜົນງານຂອງສະມາຄົມ. ບັນຍາກາດໃນງານແມ່ນເຕັມໄປດ້ວຍການມີສ່ວນຮ່ວມຢ່າງຄຶກຄື້ນ, ທັງຈາກບັນດາບ້ານເປົ້າໝາຍ ແລະ ພາກສ່ວນຕ່າງໆທີ່ເຂົ້າຮ່ວມ. ສາມັກຄີ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ທັນວາ 2025 ທີ່ໂຮງຮຽນອິດສະລະພອນ, ໂດຍການເຂົ້າຮ່ວມຂອງທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເຍົາວະຊົນເມືອງໄຊເສດຖາ, ທ່ານ ອະນຸເດດ ພົມປີດາ ປະທານສະມາຄົມພາກເອກະສານເມືອງໄຊເສດຖາ, ມີຄູອາຈານ, ຕະຫຼອດຮອດນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ວັນທາ ວົງຄຳຊາວ ຮອງປະທານສະມາຄົມພາກເອກະຊົນເມືອງໄຊເສດຖາ ຜູ້ຊີ້ນຳວຽກງານໃນການຈັດງານຄັ້ງນີ້ ໄດ້ຂຶ້ນກ່າວເປີດງານວ່າ ການຈັດງານຕັ້ງຄ້າຍເຍົາວະຊົນໂຮງຮຽນພາກເອກະຊົນທົ່ວເມືອງໄຊເສດຖາໃນຄັ້ງນີ້ ພາຍໃຕ້ຫົວຂໍ້ ຜູກມິດ ຈິດເບີກບານ ເກັບກ່ຽວປະສົບການ ເສີມສ້າງຄວາມສາມັກຄີ ເປັນຄັ້ງທຳອິດ. ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການເຮັດໃຫ້ນ້ອງນ້ອຍນັກຮຽນໄດ້ມີເວທີພົບປະ ແລກປ່ຽນບົດຮຽນກັບໝູ່ໃໝ່, ທັງເປັນການສ້າງຄວາມຜູກພັນ, ຄວາມສາມັກຄີ, ພ້ອມທັງເປັນການຝຶກທັກສະໃນການເຂົ້າສັງຄົມ, ໃນການກ້າສະແດງອອກຄວາມຮູ້, ຄວາມສາມາດ ດ້ວຍຄວາມເບີກບານມ່ວນຊື່ນ. ງານຄັ້ງນີ້ແມ່ນມີນ້ອງນັກຮຽນທີ່ເປັນຕົວແທນຂອງແຕ່ລະໂຮງຮຽນພາກເອກະຊົນໃນທົ່ວເມືອງໄຊເສດຖາ, ໂຮງຮຽນລະເກົ້ານ້ອງ, ໂດຍກຳນົດເອົາກຸ່ມນັກຮຽນ ປ.3 ຫາ ປ.5 ເຂົ້າຮ່ວມທັງໝົດ 180 ນ້ອງ. ຂ້າພະເຈົ້າ ອາຈານ ອະນຸເດດ ພົມປີດາ ໃນນາມປະທານສະມາຄົມການສຶກສາພາກເອກະຊົນຂອງເມືອງໄຊເສດຖາ, ມື້ນີ້ຮູ້ສຶກເປັນກຽດ ແລະ ດີໃຈໄດ້ນຳພາໂຮງຮຽນພາກເອກະຊົນພາຍໃນເມືອງໄຊເສດຖາເຂົ້າຮ່ວມກິດຈະກຳ. ໂດຍລວມກິດຈະກຳການຕັ້ງຄ້າຍເຍົາວະຊົນຄັ້ງນີ້ ກໍແມ່ນເພື່ອສ້າງຄວາມສາມັກຄີຂອງໂຮງຮຽນພາກເອກະຊົນພາຍໃນເມືອງ, ເພື່ອສ້າງເວທີໃຫ້ນັກຮຽນຂອງພວກເຮົາ, ໂດຍສະເພາະນ້ອງໆເຍົາວະຊົນຜູ້ທີ່ຈະເປັນໜໍ່ແໜງສືບທອດວຽກພາລະກິດຂອງຊາດໃນອະນາຄົດຂ້າງໜ້າ. ເຊິ່ງປີນີ້ເປັນຄັ້ງແລກທີ່ທາງສະມາຄົມການສຶກສາພາກເອກະຊົນພວກເຮົາໄດ້ຈັດງານຕັ້ງຄ້າຍເຍົາວະຊົນໃຫ້ນ້ອງໆນັກຮຽນ, ເຊິ່ງມີໂຮງຮຽນທີ່ມາຮ່ວມໃນງານຄັ້ງນີ້ທັງໝົດ 22 ໂຮງຮຽນເນາະ ພາຍໃນເມືອງ ແລະ ກະມີຈຳນວນນ້ອງນັກຮຽນເຂົ້າຮ່ວມ 180 ນ້ອງ. ເຊິ່ງເປົ້າໝາຍຂອງພວກເຮົາກະແມ່ນເພື່ອຢາກສ້າງຄວາມສາມັກຄີໃຫ້ໂຮງຮຽນພາກເອກະຊົນ, ສ້າງເວທີໃຫ້ນັກຮຽນກ້າສະແດງອອກໃນວຽກງານກິດຈະກຳຕ່າງໆ ເຊິ່ງຕິດພັນກັບວຽກງານການສຶກສາ, ໂດຍສະເພາະຫ້າຫຼັກມູນການສຶກສາເນາະ. ໃນງານນີ້ນັກຮຽນຈະໄດ້ແລກປ່ຽນບົດຮຽນເນາະ ໃນການຫຼິ້ນເກມ, ຕອບຖາມວິທະຍາສາດ, ແຂ່ງຂັນເພື່ອເອົາລາງວັນນຳຄະນະຮັບຜິດຊອບເນາະ. ໃນນາມສະມາຄົມການສຶກສາພາກເອກະຊົນ, ຂ້າພະເຈົ້າຮູ້ສຶກວ່າການມາມີສ່ວນຮ່ວມຂອງໂຮງຮຽນພາກເອກະຊົນນີ້ ກະແມ່ນເປັນສິ່ງໜຶ່ງທີ່ພວກເຮົາຢາກ ມຸ່ງເນັ້ນຢາກໃຫ້ໂຮງຮຽນແຕ່ລະໂຮງຮຽນມີສ່ວນຮ່ວມໃນການສົ່ງເສີມວຽກງານການສຶກສາໄປນຳກັນເນາະ. ສະນັ້ນ ໃນນາມຄະນະຮັບຜິດຊອບກໍຂໍຂອບອົກຂອບໃຈກັບການນຳພັກລັດທີ່ໄດ້ໃຫ້ການຊຸກຍູ້ສົ່ງເສີມ ໂດຍສະເພາະວຽກງານການພັດທະນາການສຶກສາຂອງພາກເອກະຊົນພວກເຮົາ. ຂໍຂອບອົກຂອບໃຈກັບພໍ່ແມ່ປະຊາຊົນທີ່ໄດ້ຊ່ວຍສົ່ງເສີມລູກຫຼານໃຫ້ໄດ້ເຂົ້າຮຽນ ເພື່ອພັດທະນາລູກຫຼານຂອງຕົວເອງໃຫ້ກ້າວເຂົ້າສູ່ໃນລະດັບພາກພື້ນ ແລະ ສາກົນໃນຄັ້ງໜ້າເນາະ. ອີກເທື່ອໜຶ່ງ ຂ້າພະເຈົ້າຂໍອວຍພອນໄຊແກ່ທັງການນຳພັກລັດ ບໍ່ວ່າແຕ່ທັງກະຊວງເນາະ ລົງຫາທັງທ້ອງຖິ່ນ ກໍຄືອົງການປົກຄອງທ້ອງຖິ່ນເນາະ ພະແນກຫ້ອງການສຶກສາເມືອງ ຕະຫຼອດຮອດໂຮງຮຽນພາກເອກະຊົນໃນຂອບເຂດທົ່ວປະເທດເນາະ ຈົ່ງມີສະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ເຈົ້າ ຂໍຂອບໃຈ. ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳທີ່ສ້າງຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນ ເປັນຕົ້ນແມ່ນ ການຫຼິ້ນເກມຕ່າງໆ, ຖາມຕອບວິທະຍາສາດ, ການສະແດງສິລະປະ, ການສະແດງລະຄອນເວທີ ແລະ ອື່ນໆ ອີກຫຼາກຫຼາຍລາຍການທີ່ສ້າງຄວາມມ່ວນຊື່ນ ແລະ ຄວາມປະທັບໃຈໃຫ້ກັບນ້ອງນັກຮຽນ. ໃນລະຫວ່າງວັນທີ 4 ຫາ 6 ທັນວາ 2025 ຜ່ານມານີ້, ທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ໄດ້ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນຢູ່ແຂວງສະຫວັນນະເຂດ ແລະ ແຂວງສາລະວັນ. ສຳລັບແຂວງສະຫວັນນະເຂດ, ເມືອງສອງຄອນມີສອງບ້ານ 130 ຄອບຄົວ, ເມືອງຊົນນະບູລີມີຢູ່ຫ້າບ້ານ 215 ຄອບຄົວ ແລະ ແຂວງສາລະວັນມີເມືອງຕຸ້ມລານ ມີ 12 ບ້ານ 255 ຄອບຄົວ, ເມືອງຕາໂອ້ຍປະກອບມີແປດບ້ານ 200 ຄອບຄົວ, ລວມມູນຄ່າການຊ່ວຍເຫຼືອທັງໝົດ 460 ລ້ານກີບ, ໂດຍການສະໜັບສະໜູນງົບປະມານຈາກສະຖານທູດການາດາປະຈຳລາວ ທີ່ມີນ້ຳໃຈມະນຸດສະທຳໃນການຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸວູທີບ. ເຄື່ອງຊ່ວຍເຫຼືອຄັ້ງນີ້ປະກອບມີ ເຂົ້າສານໜຽວ, ປາກະປ໋ອງ, ໝີ່, ເກືອ ແລະ ສິ່ງຂອງຈຳເປັນອື່ນໆ ເພື່ອຊ່ວຍບັນເທົາເບື້ອງຕົ້ນໃຫ້ແກ່ຄອບຄົວທີ່ຖືກຜົນກະທົບ. ໃນໂອກາດນີ້, ທ່ານ ຄຳລາວັນ ຈັນທາລາວັນ ໄດ້ກ່າວວ່າ ການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ຍັງເປັນການໃຫ້ກຳລັງໃຈທີ່ສຳຄັນແກ່ຄອບຄົວທີ່ໄດ້ຮັບຜົນກະທົບ ໃນການແກ້ໄຂຊີວິດການເປັນຢູ່ເບື້ອງຕົ້ນໃຫ້ດີຂຶ້ນ. ພ້ອມກັນນັ້ນ, ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະ ຍັງໄດ້ສືບຕໍ່ລົງມອບເຄື່ອງໃຫ້ປະຊາຊົນທີ່ທຸກຍາກ ຈຳນວນ 59 ຄອບຄົວ ຢູ່ບ້ານນາວາ ເມືອງລະມາມ ແຂວງເຊກອງ ແລະ ລົງມອບເຄື່ອງບັນເທົາທຸກໃຫ້ປະຊາຊົນ 108 ຄອບຄົວ ໃນບ້ານພູໄຊ ເມືອງພູວົງ. ໂອກາດດັ່ງກ່າວ, ທ່ານຍັງໄດ້ມອບຄອມພິວເຕີໃຫ້ອົງການກາແດງແຂວງເຊກອງ ແລະ ອັດຕະປືແຂວງລະໜຶ່ງຊຸດ. ບານຂໍຢືນຢັນຈະຖືເອົາການແກ້ໄຂເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ແກ້ໄຂໜີ້ສິນເປັນວຽກບຸລິມະສິດ, ວຽກຈຸດສຸມ, ໂດຍໄດ້ລາຍງານຂໍທິດຊີ້ນຳຈາກກົມການເມືອງສູນກາງພັກເປັນປົກກະຕິ. ພ້ອມນີ້ກໍຂໍເນັ້ນຄືນບາງຈຸດຄື ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາກະແສໄຟຟ້າ ແລະ ລາຄາສິນຄ້າເພີ່ມສູງຂຶ້ນໄລຍະຜ່ານມາ ແມ່ນໄດ້ກະທົບຕໍ່ການດຳລົງຊີວິດຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຫຼາຍທີ່ສຸດ, ໂດຍສະເພາະຜູ້ທີ່ຢູ່ອາໄສໃນຕົວເມືອງໃຫຍ່ ແລະ ອາໄສແຕ່ເງິນເດືອນ, ເພາະລາຍຮັບຍັງຄືເກົ່າແຕ່ສິນຄ້າແພງຂຶ້ນ. ສະນັ້ນ, ລັດຖະບານຈຶ່ງໄດ້ນຳໃຊ້ທຸກມາດຕະການເພື່ອເຮັດໃຫ້ລາຄາສິນຄ້າ ແລະ ອັດຕາເງິນເຟີ້ຫຼຸດລົງ. ຈາກຄວາມພະຍາຍາມດັ່ງກ່າວ ກໍສາມາດເຮັດໃຫ້ອັດຕາເງິນເຟີ້ທີ່ເມື່ອກ່ອນມີບາງໄລຍະສູງເຖິງ 40 ກວ່າສ່ວນຮ້ອຍ ຫຼຸດລົງເຫຼືອ 4 ສ່ວນຮ້ອຍໃນເດືອນຕຸລາ 2025. ສະເລ່ຍ 10 ເດືອນ ຕົວເລກເງິນເຟີ້ຫຼຸດລົງເປັນໜຶ່ງຕົວເລກ ແລະ ຈະສືບຕໍ່ຄວບຄຸມໃຫ້ຢູ່ໃນລະດັບບໍ່ເກີນໜຶ່ງຕົວເລກ. ທ່ານ ສອນໄຊ ສີພັນດອນ ຊີ້ແຈງຕື່ມວ່າ, ສຳລັບໃນຕໍ່ໜ້າ, ລັດຖະບານຈະມີກົນໄກ, ວິທີການ ແລະ ມາດຕະການສືບຕໍ່ແກ້ໄຂບັນຫາທີ່ຍັງເຮັດບໍ່ທັນໄດ້ດີຄື ຈະສືບຕໍ່ຍູ້ການຜະລິດພາຍໃນເພື່ອຊົມໃຊ້ພາຍໃນ ແລະ ສົ່ງອອກເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ການໄຫຼອອກເງິນຕາຕ່າງປະເທດ, ນຳໃຊ້ມາດຕະການຕ່າງໆ ເພື່ອເພີ່ມຄັງເງິນສຳຮອງເງິນຕາຕ່າງປະເທດໃຫ້ຫຼາຍຂຶ້ນ, ແນໃສ່ຫຼຸດຜ່ອນຄວາມກົດດັນທາງອັດຕາແລກປ່ຽນ ແລະ ອັດຕາເງິນເຟີ້. ພ້ອມກັນນັ້ນຈະສືບຕໍ່ຊຸກຍູ້ໃຫ້ບັນດາຜູ້ປະກອບການນຳເຂົ້າສົ່ງອອກ, ບັນດານັກລົງທຶນຕ່າງປະເທດທີ່ລົງທຶນຢູ່ລາວ ໂອນເງິນຊຳລະຮັບຊຳລະ ແລະ ນຳທຶນມາລົງທຶນຜ່ານລະບົບທະນາຄານໃຫ້ເຂັ້ມງວດ ແລະ ມີຈຳນວນເພີ່ມຂຶ້ນຕື່ມ, ເອົາໃຈໃສ່ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດໃຫ້ຫຼຸດລົງກວ່າເກົ່າ, ຫຼຸດຄວາມແຕກໂຕນທີ່ບໍ່ສົມເຫດສົມຜົນລະຫວ່າງລາຄາຊື້ ແລະ ລາຄາຂາຍຂອງພໍ່ຄ້າຄົນກາງ, ພ້ອມກັນນັ້ນ, ຈະໄດ້ທົບທວນຄືນລາຄາໄຟຟ້າສຳລັບກຸ່ມເປົ້າໝາຍຄົວເຮືອນທີ່ມີລາຍຮັບຕ່ຳ, ແນໃສ່ແກ້ໄຂບັນຫາຄ່າຄອງຊີບແພງສຳລັບປະຊາຊົນ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດໃຫ້ດີຂຶ້ນ. ສຸມໃສ່ເກັບລາຍຮັບງົບປະມານຕາມຖານລາຍຮັບທີ່ມີແລ້ວໃຫ້ຄົບຖ້ວນ ດ້ວຍການຍູ້ແຮງການຫັນເປັນທັນສະໄໝຕິດພັນກັບການຂະຫຍາຍຖານລາຍຮັບໃໝ່, ໂດຍສະເພາະເກັບລາຍຮັບພາສີອາກອນຢູ່ດ່ານສາກົນ, ການເກັບຄ່າທຳນຽມ ແລະ ຄ່າບໍລິການ, ລາຍຮັບຈາກທີ່ດິນ ແລະ ອື່ນໆ ເພື່ອໃຫ້ເກັບລາຍຮັບເກີນແຜນ ແລະ ມີຄັງສະສົມຫຼາຍຂຶ້ນ. ຄຽງຄູ່ກັນນັ້ນກໍຈະໄດ້ເອົາໃຈໃສ່ຄຸ້ມຄອງລາຍຈ່າຍງົບປະມານແຫ່ງລັດຢ່າງເຂັ້ມງວດ, ບົນຈິດໃຈປະຢັດ, ສຸມໃສ່ແກ້ໄຂໜີ້ສິນຕ່າງປະເທດໃຫ້ຊຳລະໄປຕາມສັນຍາ ແລະ ເຈລະຈາກັບບັນດາປະເທດເຈົ້າໜີ້ຈຳນວນໜຶ່ງ ເພື່ອດັດປັບໂຄງສ້າງໜີ້. ສັງລວມແລ້ວ, ລັດຖະບານຕ້ອງຮັບປະກັນບໍ່ໃຫ້ປະເທດຕົກເປັນປະເທດທີ່ບໍ່ສາມາດຊຳລະໜີ້ໄດ້. ພ້ອມກັນນັ້ນກໍສຸມໃສ່ແກ້ໄຂໜີ້ສິນໂຄງການລົງທຶນຂອງລັດ. ເຊິ່ງນອກຈາກໃຫ້ບຸລິມະສິດໃນການຈັດສັນແຫຼ່ງທຶນປົກກະຕິແລ້ວ, ລັດຖະບານຍັງສຸມງົບປະມານບ້ວງເງິນເກີນແຜນຂອງສູນກາງ ແລະ ທ້ອງຖິ່ນ ເພື່ອມາແກ້ໄຂໜີ້ສິນແບບມີສ່ວນຫຼຸດຕື່ມອີກ, ໂດຍຈະເອົາບ້ວງເກີນແຜນ 2024 ພູດຂອງສູນກາງ 800 ຕື້ກີບ ແລະ ສືບຕໍ່ຄົ້ນຄວ້າເງິນເກີນແຜນປີ 2025 ແກ້ໄຂໜີ້ສິນໃຫ້ຫຼາຍຂຶ້ນ, ສຸມໃສ່ແກ້ໄຂບັນຫາລົດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ການລັກລອບຕັດໄມ້ ແລະ ຂຸດຄົ້ນຊັບພະຍາກອນແຮ່ທາດທີ່ບໍ່ຖືກຕ້ອງໃຫ້ເຂັ້ມງວດ ແລະ ເດັດຂາດ. ພິທີໄດ້ຈັດຂຶ້ນໃນວັນທີ 10 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ແລະ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາລັດຖະມົນຕີ, ເອກອັກຄະລັດຖະທູດປະເທດສະມາຊິກສະຫະພາບເອີຣົບປະຈຳລາວ, ພ້ອມດ້ວຍຜູ້ຕາງໜ້າຈາກພາກລັດ, ເອກະຊົນ, ອົງການຈັດຕັ້ງສັງຄົມ ແລະ ຄະນະທູດຕານຸທູດຕ່າງປະເທດປະຈຳລາວເຂົ້າຮ່ວມ. ໃນໂອກາດອັນສະຫງ່າລາສີນີ້, ທ່ານ ທອງສະຫວັນ ພົມວິຫານ ແລະ ທ່ານ ມາກ ກາລາເຮີ ໄດ້ໃຫ້ກຽດຂຶ້ນກ່າວມີຄຳເຫັນ, ໂດຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືສອງຝ່າຍ ທີ່ໄດ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ ໃນຕະຫຼອດໄລຍະຫ້າທົດສະວັດທີ່ຜ່ານມາ, ບົນພື້ນຖານຄວາມໄວ້ເນື້ອເຊື່ອໃຈຊຶ່ງກັນແລະກັນ, ຄວາມເຄົາລົບນັບຖືຊຶ່ງກັນແລະກັນ ແລະ ມີຜົນປະໂຫຍດຮ່ວມກັນ, ພ້ອມທັງຍົກໃຫ້ເຫັນເຖິງຜົນສຳເລັດອັນຍິ່ງໃຫຍ່ໃນຫຼາຍຂົງເຂດການຮ່ວມມື, ເປັນຕົ້ນແມ່ນດ້ານການເມືອງ, ສືບຕໍ່ໄດ້ຮັບການສົ່ງເສີມໂດຍຜ່ານການແລກປ່ຽນ, ພົບປະຢ້ຽມຢາມຂອງຄະນະຜູ້ແທນລະດັບສູງຂອງສອງປະເທດ, ດ້ານເສດຖະກິດສອງຝ່າຍມີຄວາມພະຍາຍາມຢ່າງເຕັມທີ່ ເພື່ອໃຫ້ບັນລຸມູນຄ່າການຄ້າ ແລະ ການລົງທຶນທີ່ສູງຂຶ້ນກວ່າເກົ່າ, ໂດຍການສົ່ງເສີມໃຫ້ນັກທຸລະກິດ ແລະ ນັກລົງທຶນມາສຳຫຼວດເຖິງຄວາມເປັນໄປໄດ້ໃນຂະແໜງການທີ່ມີຄວາມສົນໃຈ ແລະ ຄົ້ນຫາທ່າແຮງບົ່ມຊ້ອນຮ່ວມກັນ. ດ້ານວັດທະນະທຳສັງຄົມ, ຝ່າຍ EU ໄດ້ໃຫ້ການຊ່ວຍເຫຼືອຢ່າງຕໍ່ເນື່ອງ ແລະ ປະກອບສ່ວນອັນສຳຄັນເຂົ້າໃນພາກການພັດທະນາເສດຖະກິດສັງຄົມຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງການຮ່ວມມືໃນຂອບຫຼາຍຝ່າຍ ກໍໄດ້ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ໂດຍສະເພາະໃນຂອບອາຊຽນ ແລະ ສະຫະປະຊາຊາດ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ເນັ້ນຢ້ຳວ່າ ສະຫະພາບເອີຣົບເປັນໜຶ່ງໃນບັນດາຄູ່ຮ່ວມມືພັດທະນາທີ່ສຳຄັນທີ່ສຸດ, ເຊິ່ງມີບົດບາດສຳຄັນໃນການສົ່ງເສີມການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ຖືໂອກາດນີ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ສະຫະພາບເອີຣົບ ສຳລັບການສະໜັບສະໜູນ ແລະ ເອື້ອເຟື້ອເຜື່ອແຜ່ອັນລ້ຳຄ່າຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເວລາຫຼາຍກວ່າຫ້າທົດສະວັດທີ່ຜ່ານມາ, ພິເສດແມ່ນການໝັ້ນໝາຍຂອງສະຫະພາບເອີຣົບ ເພື່ອສືບຕໍ່ໃຫ້ການສະໜັບສະໜູນປະເທດລາວ ພາຍຫຼັງຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ LDC ໃນປີ 2026, ໂດຍສະເພາະແມ່ນຄວາມພະຍາຍາມໃນການພັດທະນາແບບຍືນຍົງ ແລະ ຮອບດ້ານ ເພື່ອຮັບປະກັນແຜນຍຸດທະສາດການຂ້າມຜ່ານອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ກຳລັງຈະມາເຖິງນີ້ ໃຫ້ມີຄວາມໂລ່ງລ່ຽນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ຄະນະບໍລິຫານງານຊາວໜຸ່ມແຂວງ ຮ່ວມກັບຄະນະ ບໍລິຫານງານຊາວໜຸ່ມເມືອງສາລະວັນ ຈັດພິທີຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກອະນຸຊົນ ແລະ ເຍົາວະຊົນທັນວາ ຈຳນວນ 1000 ກວ່ານ້ອງ ທີ່ມາຈາກເກົ້າໂຮງຮຽນ, ໂດຍການເຂົ້າຮ່ວມຂອງທ່ານ ທອງດີ ຈັນທະວົງ ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ທ່ານ ບຸນຊາ ຂຽມມະນີຂັນໄຊ ປະທານຄະນະກຳມະການປົກຄອງເມືອງ, ທ່ານ ຈັນທະວອນ ດ້ວງປັນຍາ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີຄະນະພະແນກສຶກສາ ແລະ ກິລາແຂວງ ແລະ ເລຂາຄະນະບໍລິຫານງານຊາວໜຸ່ມເມືອງສາລະວັນ ພ້ອມດ້ວຍແຂກທີ່ຖືກເຊີນຈາກພາກສ່ວນທີ່ກ່ຽວຂ້ອງ ແລະ ນ້ອງນ້ອຍເຍົາວະຊົນອະນຸຊົນເຂົ້າຮ່ວມ. ທ່ານ ກອນສົມສຸກ ແກ້ວມະນີວົງຄຳ ເລຂາຄະນະບໍລິຫານງານຊາວໜຸ່ມເມືອງສາລະວັນ ໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນ ແລະ ສະມາຊິກອະນຸຊົນທັນວາ ຈຳນວນ 1049 ນ້ອງ, ຍິງ 468 ນ້ອງ. ໃນນີ້ມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນທັນວາ 510 ນ້ອງ, ຍິງ 226 ນ້ອງ. ມະຫາຊົນກ້າວໜ້າເຂົ້າເປັນສະມາຊິກອະນຸຊົນທັນວາ 539 ນ້ອງ, ຍິງ 242 ນ້ອງ ທີ່ມາຈາກເກົ້າໂຮງຮຽນຄື ໂຮງຮຽນປະຖົມ ໝວດນາເລັກ, ໂພນບົກ, ໂພນແກ້ວ, ນາໂດນ, ຫຼັກ 2, ເຕົ້າປູນ, ໜ້າໂຄກ, ແກ້ວປັນຍາ ແລະ ໂຮງຮຽນປະຖົມໝວດໂພນໄຜ່. ທັງນີ້ກໍເພື່ອເປັນການສົ່ງເສີມ ແລະ ພັດທະນາເດັກ, ໂດຍສະເພາະເດັກທີ່ຢູ່ໃນເກນອາຍຸ 6 ຫາ 8 ປີ ແລະ ເດັກທີ່ຢູ່ໃນເກນອາຍຸ 9 ຫາ 14 ປີ ໄດ້ເຂົ້າເຄື່ອນໄຫວຢູ່ໃນອົງການຈັດຕັ້ງຂອງກອງເຍົາວະຊົນທັນວາ ເພື່ອຝຶກຝົນຫຼໍ່ຫຼອມແນວຄິດ ແລະ ຄຸນສົມບັດ, ກິລິຍາມາລະຍາດ, ຮູ້ຮັກພໍ່ແມ່ ແລະ ຄູອາຈານ, ຮູ້ຮັກທຳມະຊາດ ແລະ ການອອກແຮງງານ, ອະນຸລັກຮັກສາວັດທະນະທຳຂອງຊາດຂອງເຜົ່າ, ສ້າງຕົນເອງເປັນຄົນດີ, ຮຽນເກັ່ງ, ປະຕິບັດກົດລະບຽບຂອງໂຮງຮຽນ ແລະ ປະກອບສ່ວນຮ່ວມເຄື່ອນໄຫວເຂົ້າໃນວຽກງານຂອງສັງຄົມ. ຈາກນັ້ນໃນພິທີ ຄະນະປະທານກໍໄດ້ໃຫ້ກຽດຂຶ້ນຄ້ອງແພແດງໃຫ້ສະມາຊິກເຍົາວະຊົນທັນວາ ເພື່ອຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນທັນວາຢ່າງຈົບງາມ. ໂອກາດດັ່ງກ່າວ, ທ່ານ ທອງດີ ຈັນທະວົງ ກໍໄດ້ໃຫ້ກຽດໂອ້ລົມ. ກ່ອນອື່ນ, ທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະບໍລິຫານງານຊາວໜຸ່ມແຂວງ, ເມືອງ, ຄູອາຈານ ແລະ ຜູ້ຮັບຜິດຊອບວຽກງານເຍົາວະຊົນ ທີ່ໄດ້ເອົາໃຈໃສ່ໃນການກໍ່ສ້າງເຍົາວະຊົນຜູ້ເປັນອະນາຄົດໜໍ່ແໜງຂອງປະເທດຊາດ. ພ້ອມທັງໄດ້ເນັ້ນໃຫ້ເອົາໃຈໃສ່ເສີມຂະຫຍາຍສະມາຊິກເຍົາວະຊົນ, ແບບແຜນການເຄື່ອນໄຫວໃຫ້ທົ່ວເຖິງ, ໃຫ້ຄະນະອຳນວຍການ, ຄູອາຈານ ແລະ ພໍ່ແມ່ຜູ້ປົກຄອງ, ນັກຮຽນເອົາໃຈໃສ່ໃນການຕິດຕາມລູກຫຼານຂອງຕົນໃນການໄປມາໂຮງຮຽນ, ການເຂົ້າຮ່ວມຂະບວນການຕ່າງໆ ແລະ ໃຫ້ນ້ອງນ້ອຍນັກຮຽນເອົາໃຈໃສ່ປະຕິບັດຄຳສັ່ງສອນຂອງທ່ານຜູ້ນຳ ຫົກຮັກສາມຊັງ ແລະ ຂໍ້ແຂ່ງຂັນສາມດີສີ່ຮູ້ ໃຫ້ມີຄວາມໜັກແໜ້ນເຂັ້ມແຂງຢ່າງເລິກເຊິ່ງ. ອີກເຈັດໂຮງຮຽນ. ພິທີຈັດຂຶ້ນໃນລະຫວ່າງວັນທີ 9 ຫາ 10 ທັນວາ 2025 ເຊິ່ງນຳໂດຍທ່ານ ອຸ່ນແກ້ວ ວົງສາຄອນ ປະທານແນວລາວສ້າງຊາດເມືອງອຸທຸມພອນ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ວັນທີ 2 ທັນວາ 1975 ແມ່ນວັນທີ່ເປັນຈຸດໝາຍເລີ່ມຕົ້ນແຫ່ງການໄຂສັງການໃໝ່, ເຊິ່ງແມ່ນໄລຍະແຫ່ງການສ້າງສາພັດທະນາປະເທດຊາດໃຫ້ມີຄວາມຮຸ່ງເຮືອງສີວິໄລ. ມາຮອດມື້ນີ້ເປັນເວລາ 50 ປີ, ເຖິງວ່າເປັນເວລາອັນສັ້ນ ຖ້າທຽບກັບປະຫວັດສາດແຫ່ງການຄົງຕົວ ແລະ ຂະຫຍາຍຕົວຂອງຊາດໜຶ່ງໆ, ພວກເຮົາໄດ້ຜ່ານການທົດສອບຕ່າງໆນານາ, ເລີ່ມແຕ່ເວລາທີ່ພວກເຮົາຫາກໍປົດປ່ອຍມາໃໝ່ໆ, ໄດ້ຖືກໄພທຳມະຊາດຂົ່ມຂູ່, ສັດຕູ ແລະ ກຸ່ມຄົນບໍ່ດີໄດ້ໜີບຮັດ, ຂັດຂວາງຕໍ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມາຮອດປັດຈຸບັນນີ້, ປະເທດຊາດຂອງພວກເຮົາໄດ້ຟື້ນຕົວກ້າວຂຶ້ນໃນທຸກໆດ້ານ, ເປັນຊາດທີ່ມີຄວາມເປັນເອກະລາດ, ອະທິປະໄຕ, ມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ເສດຖະກິດໄດ້ມີການຂະຫຍາຍຕົວຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບ, ນັບມື້ນັບດີຂຶ້ນໃນແຕ່ລະປີ. ມີບົດບາດໃນເວທີອາຊຽນ ກໍຄືຕໍ່ສາກົນ ແລະ ມີການພົວພັນທາງດ້ານການທູດກັບບັນດາປະເທດຕ່າງໆໃນທົ່ວໂລກເຖິງ 162 ປະເທດ. ພ້ອມນີ້, ທ່ານຍັງໄດ້ຍົກໃຫ້ເຫັນກ່ຽວກັບວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວີລະບຸລຸດແຫ່ງຊາດລາວ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດອີກດ້ວຍ. ປະຊຸມຈັດຂຶ້ນໃນວັນທີ 11 ທັນວາ 2025 ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍການເປັນປະທານຂອງສະຫາຍ ຄຳແສນ ອຸ່ນຄຳ ເລຂາຄະນະພັກຮາກຖານສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ, ເຂົ້າຮ່ວມໂດຍສະຫາຍ ອະນົງສອນ ພົມມະຈັນ ຄະນະປະຈຳພັກກະຊວງ, ຫົວໜ້າກົມສົ່ງເສີມດິຈິຕອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຜູ້ແທນກອງປະຊຸມ, ສະມາຊິກພັກສົມບູນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ ສະຫາຍ ຄຳແສນ ອຸ່ນຄຳ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານຄະນະພັກຮາກຖານ ສະຖາບັນນິຕິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ເພື່ອເປັນບ່ອນອີງໃຫ້ບັນດາຜູ້ແທນເຂົ້າຮ່ວມການທາບທາມຄົ້ນຄວ້າ ເລືອກເຟ້ນເອົາບຸກຄະລາກອນທີ່ຈະສະໝັກຮັບເລືອກຕັ້ງ ແລະ ໃຊ້ສິດປະຊາທິປະໄຕດ້ວຍຄວາມຮັບຜິດຊອບສູງຢ່າງຖີ່ຖ້ວນ, ເລິກເຊິ່ງ ແລະ ພາວະວິໄສ ຖືກຕ້ອງຕາມລະບຽບຂອງພັກ ເພື່ອເປັນທິດໃນການຄົ້ນຄວ້າເລືອກເອົາບຸກຄະລາກອນ ແລະ ຮັບປະກັນໄປຕາມທິດທີ່ພັກໄດ້ກຳນົດໄວ້. ຜູ້ແທນເອົາໃຈໃສ່ໃນການຄົ້ນຄວ້າກຳແໜ້ນກ່ຽວກັບມາດຕະຖານເງື່ອນໄຂ, ໃຫ້ເບິ່ງມາດຕະຖານເງື່ອນໄຂທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດເປັນກົກ, ເລືອກເອົາບຸກຄົນທີ່ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້ຄວາມສາມາດ ແລະ ສຸຂະພາບແຂງແຮງ. ດ້ານໂຄງປະກອບບຸກຄະລາກອນ, ຄະນະບໍລິຫານງານຕ້ອງຄຳນຶງໃຫ້ມີທັງຜູ້ເກົ່າ, ຜູ້ໃໝ່, ຮັບປະກັນໃຫ້ໄດ້ຢ່າງສົມເຫດສົມຜົນ. ທັດສະນະທີ່ຄວນເອົາໃຈໃສ່ ຕ້ອງຢືນຢູ່ໃນຜົນປະໂຫຍດລວມຂອງຊາດ, ຂອງປະເທດ ແລະ ປະຊາຊົນບັນດາເຜົ່າເປັນຫຼັກ, ມີຄວາມເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງແທ້ຈິງ. ຈາກນັ້ນ, ຄະນະຮັບຜິດຊອບທາບທາມກໍໄດ້ແນະນຳລະບຽບ ແລະ ວິທີການຂີດບັດທາບທາມ, ພ້ອມທັງດຳເນີນການປ່ອນບັດທາບທາມຮອບສອງຢ່າງເປັນທາງການ. ທະກະຖາ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຊຶ່ງຈັດຂຶ້ນໃນວັນທີ 11 ທັນວາ 2025 ຢູ່ສຳນັກງານປົກຄອງເມືອງຫາດຊາຍຟອງ, ໂດຍການເຜີຍແຜ່ເອກະສານຂອງທ່ານ ບົວໄຊ ລຸນນາວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ໂດຍມີບັນດາພະນັກງານການນຳເມືອງ, ທະຫານ, ຕຳຫຼວດ ແລະ ການຈັດຕັ້ງບ້ານເຂົ້າຮ່ວມ. ສຳລັບການເຜີຍແຜ່ໄດ້ຍົກໃຫ້ເຫັນເຖິງຜົນງານພາລະກິດການປະຕິວັດຂອງພັກປະຊາຊົນປະຕິວັດລາວ ທີ່ໄດ້ຮັບໄຊຊະນະຢ່າງສົມບູນຈາກການປະຕິວັດຊາດຢູ່ໃນປະເທດລາວ, ໂດຍມີປະທານໄກສອນ ພົມວິຫານ ເປັນຜູ້ນຳພາ ແລະ ທັງເປັນການຫວນຄືນໄລຍະ 50 ປີ ທີ່ໄດ້ຮັບການປົດປ່ອຍ, ເຊິ່ງປະເທດລາວເຮົາໄດ້ຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຕ່າງຊາດ, ເຊິ່ງໃນລະບອບນັ້ນ ປະຊາຊົນລາວບັນດາເຜົ່າແມ່ນຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ ຈົນບໍ່ມີສິດເສລີພາບ, ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຂອງຕ່າງຊາດ ແລະ ຜູ້ມີອຳນາດຢູ່ແຕ່ລະທ້ອງຖິ່ນ. ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຈຳກັດ, ບໍ່ມີໂອກາດເຂົ້າຮ່ຳຮຽນ ແລະ ພື້ນຖານໂຄງລ່າງພາຍໃນປະເທດກໍຖືກສົງຄາມທຳລາຍຢ່າງໜັກໜ່ວງ, ເຮັດໃຫ້ນຳໄປສູ່ຂະບວນການຂອງປະຊາຊົນລາວທັງຊາດມີຄວາມຄຽດແຄ້ນ ແລະ ຍົກລະດັບການຕໍ່ສູ້ຂອງມະຫາຊົນກວ້າງອອກໃນທົ່ວປະເທດ ເພື່ອຕໍ່ຕ້ານກັບລັດທິຈັກກະພັດຜູ້ຮຸກຮານຈົນໄດ້ຮັບໄຊຊະນະ, ປະກາດຢ່າງສະຫງ່າຜ່າເຜີຍ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ 1975 ເປັນການສິ້ນສຸດແອກຄອບຄອງອັນໂຫດຮ້າຍປ່າເຖື່ອນຂອງສັກດິນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດລາວຢ່າງສິ້ນເຊີງ ແລະ ຜົນງານພາລະກິດດັ່ງກ່າວນັ້ນ ແມ່ນໄດ້ຖືກຈາລຶກໄວ້ໃນປະຫວັດສາດຂອງຊາດ, ກາຍເປັນມູນເຊື້ອແຫ່ງວີລະກຳທີ່ລ້ຳເລີດ ແລະ ນຳໄປສູ່ການປົກປັກຮັກສາ ແລະ ພັດທະນາປະເທດຊາດ ຈົນໄດ້ຮັບຜົນສຳເລັດຕໍ່ເນື່ອງໃນຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກ, ເຮັດໃຫ້ໂສມໜ້າຂອງປະເທດມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນ ແລະ ປະກອບສ່ວນເຮັດໃຫ້ປະເທດຊາດມີສະຖຽນລະພາບດ້ານການເມືອງໜັກແໜ້ນ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບເຂັ້ມແຂງ, ການພັດທະນາເສດຖະກິດ, ຂົງເຂດວັດທະນະທຳສັງຄົມກໍມີຜົນສຳເລັດ. ອຳນາດລັດລ້ວນແຕ່ໄດ້ຮັບການປັບປຸງຍົກລະດັບໃຫ້ມີຄຸນນະພາບ ແລະ ການພົວພັນຮ່ວມມືກັບບັນດາປະເທດໃນພາກພື້ນ ແລະ ສາກົນກໍໄດ້ຮັບການເປີດກວ້າງ. ກອງປະຊຸມຍັງໄດ້ຫວນຄືນເຖິງປະຫວັດຜົນງານຄຸນງາມຄວາມດີ ແລະ ຊີວິດການເຄື່ອນໄຫວຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ.